ໃນການກໍ່ສ້າງຜາສາດຫີນວັດພູຂອງຊຸມຊົນບູຮານໃນຄັ້ງບູຮານນະການນັ້ນ ຍັງບໍ່ມີເຄື່ອງໄມ້ເຄື່ອງມື ເຄື່ອງທຸນແຮງ ຫຼື ເຄື່ອງຈັກໃດໆ, ແຕ່ດ້ວຍແຮງສັດທາຕໍ່ເທບພະເຈົ້າທີ່ຈະຄອຍປົກປັກຮັກສາໂລກມະນຸດດ້ວຍຄວາມເອັນດູ, ພາຍໃຕ້ການນຳພາ ແລະ ບັນຊາການຂອງພະຍາກຳມະທາ, ຊາວເມືອງເຫຼົ່ານັ້ນຈຶ່ງຊ່ວຍກັນຕັດຫີນຈາກແຫຼ່ງຫີນດ້ວຍສິ່ວ ແລະ ຄ້ອນຕອກ, ຊ່ວຍກັນລາກຈູງດ້ວຍລໍ້ກວຽນ ໂດຍໃຊ້ແຮງຂອງມະນຸດ ແລະ ສັດ ເພື່ອຈະນຳຫີນເຂົ້າສູ່ຈຸດກໍ່ສ້າງ, ຊ່ວຍກັນຍົກຫີນຂຶ້ນ ວາງຊ້ອນກັນນັບໝື່ນນັບແສນກ້ອນ. ບັນດາຊ່າງທີ່ມີຝີມືກໍຈະຊ່ວຍກັນແກະສະຫຼັກຫີນ ເພື່ອໃຫ້ເກີດລວດລາຍທີ່ສວຍງາມ. ຊຶ່ງທັງໝົດນີ້ຕ້ອງໃຊ້ຄວາມອົດທົນ ແລະ ຄວາມພາກພຽນ.